ພີ່ນ້ອງ ກໍຄືສຳລັບຄລິບນີ້ກໍໄດ້ແວະມາຫາຄອບຄົວເອື້ອຍບຸນມີ ຫຼືວ່າແມ່ຮ້າງລູກສາມນັ້ນເອງເນາະ ຊຶ່ງບ່າວພອນກໍບໍ່ໄດ້ມາຫາຄອບຄົວເພິ່ນກໍຄ່ອນຂ້າງຈະຫຼາຍວັນພໍສົມຄວນນະພີ່ນ້ອງ. ມື້ນີ້ກໍຊິໄດ້ມາອັບເດດເຮືອນຊານທາງເອື້ອຍບຸນມີນະພີ່ນ້ອງ. ເຫັນແຕ່ໂຄງຮ່າງນະພີ່ນ້ອງ. ເມື່ອວັນກ່ອນບ່າວພອນມານະ ເຫັນທາງຊ່າງເພິ່ນກຳລັງບາກເສົາ ມື້ນີ້ມາກໍຖືວ່າ ເບິ່ງແດ່ ຕັ້ງກັນແລ້ວເນາະພີ່ນ້ອງ ຂະໜາດ 4 ຄູນ 4 ເນາະ. ຄອບຄົວແມ່ຮ້າງລູກສາມກະໄດ້ຮັບຂ່າວດີເຂົ້າມາອີກຕາມເຄີຍເນາະພີ່ນ້ອງ ກໍຄືອັນນ່າ ເພິ່ນຈະມີນ້ຳສ້າງບາດານໃນໄວໆນີ້ເນາະ ເຊິ່ງກະດີໃຈນຳເພິ່ນຫຼາຍໆເນາະ. ເອົາ ພີ່ນ້ອງເອີຍ ເພື່ອບໍ່ເປັນການເສຍເວລາ ດຽວເຂົ້າໄປອັບເດດເຮືອນຊານທາງແມ່ຮ້າງລູກສາມກັນກ່ອນເນາະ ແລ້ວກໍຊິໄດ້ໄປສອບຖາມເພິ່ນເລັກໆນ້ອຍໆ. ຂະໜາດ 4 ຄູນ 4 ກຳລັງກະທັດລັດດີເນາະ ປະມານສ່ຳເຮືອນຫຼັງນີ້ແຫຼະເນາະພີ່ນ້ອງ. ຢາກຕ່ຳໄປແດ່ຈັກໜ້ອຍໜຶ່ງເນາະ. ອັນນີ້ເປັນເຮືອນເກົ່າຂອງເພິ່ນເນາະພີ່ນ້ອງ ພາຍຸຖະຫຼົ່ມ ບໍ່ຮູ້ວ່າປຽກເພິ່ນບໍ່ມື້ຄືນນີ້ເນາະ. ເຮືອນເກົ່າຂອງເພິ່ນ. ກໍມີແຕ່ວ່າອີກ 1 ອາທິດ 2 ອາທິດກໍໜ້າຈະສຳເລັດເນາະພີ່ນ້ອງ ເຮືອນໃໝ່ຂອງເພິ່ນເນາະ. ເຮືອນຂອງເພິ່ນຫາໃຫຍ່ກວ່ານີ້ເນາະພີ່ນ້ອງ ເຮືອນໃໝ່ຂອງເພິ່ນ.